ດຽວໄດ້ແລ້ວ. ສຳນັກງານກຳມະການເຮົາຂໍອະນຸຍາດເດີ ພໍ່ແມ່ຄູບາອາຈານເຮົາຂໍອະນຸຍາດເຊັ່ນກັນ ເພາະວ່າເຮົາມີຂະບວນເຮົາຕ່າງຫາກເດີ ພໍ່ແມ່ຄູບາອາຈານເດີ. ສຳລັບພໍ່ແມ່ຄູບາອາຈານເຮົາມີຕ່າງຫາກຢູ່ທາງຫຼັງເນາະ ແລ້ວກໍໃຫ້ການນຳເພິ່ນໄປກ່ອນ ແລ້ວກໍແມ່ນອັນນັ້ນຂອງຄູບາອາຈານເດີ. ແລ້ວກໍຍາດໂຍມຂໍອະນຸຍາດໄປນຳຫຼັງເດີແມ່ເດີ ຕໍ່ແຖວນຳຫຼັງເນາະ. ນິມົນຄູບາອາຈານ ບາດນີ້ນຳຈາກທ່ານຄູບາອາຈານເຮົາ ນິມົນໄດ້ຂະໜາດນີ້.